ຢ່າໄປເວົ້າມົ້ວຊົ່ວແມ້. ໂຫຼ. ວ່າຈັ່ງໃດ? ເຮົາວ່າຈະເວົ້າໄດ້ມື້ນີ້ເນາະ. ຮະ? ເຮົາວ່າຈະເວົ້າອັນວ່າ ໃຫ້ຖາມຕູ້ຊິດເບິ່ງວ່າລາຄາເທົ່າໃດແຫຼະ ບອກແມ່ ຈະເວົ້າ ຊິເວົ້າມື້ນະ. ມື້ນັ້ນວ່າຈັ່ງຊັ້ນ ຖາມວ່າ ທຳອິດມະນາວວ່າຢາກເອົາແນວມຸງແມ່ນບໍ່? ແນວມຸງກັບອັນກະຖັງ. ແມ່ນ. ກັບປຸ໋ຍ. ບາດນີ້ພໍດີມື້ຕໍ່ມາ ມະນາວໂທຫາແມ່ ວ່າບໍ່ເອົາແນວມຸງ ຢາກໄດ້ແນວອັນ ອີຫຍັງ? ອີຫຍັງ? ໂຊລາເຊວບໍ? ໂຊລາເຊວ ໂຊລາເຊວ. ໂຊລາເຊວ ຢາກໄດ້ໂຊລາເຊວ. ແມ່ກໍໄດ້ວ່າ ຕອບວ່າ ໂອ້ ເຈົ້າບໍ່ເອົາບໍ່ມຸງ ຄັນຢາກໄດ້ໂຊລາເຊວ ແລ້ວກະຈະວ່າກັບຖັງຫັ້ນ ຖັງນ້ຳຫັ້ນ ກັບປຸ໋ຍ. ແມ່ກໍໄດ້ວ່າ ໄປຖາມຕູ້ຊິດເບິ່ງ ອັນລາວວ່າລາຄາເທົ່າໃດ ແລ້ວຈັ່ງໂທມາບອກແມ່ ບໍ່ທັນໄດ້ຮັບປາກວ່າຈະຊື້ ວ່າຖາມວ່າຕູ້ຊິດຫັ້ນ ອ້າຍຊິດເຈົ້າ ລາວວ່າຈັ່ງໃດ ລາຄາຫັ້ນມັນເປັນເທົ່າໃດ ອັນ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນທຸກທ່ານເດີພີ່ນ້ອງ ບໍ່ວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທຸກຄົນທຸກທ່ານພີ່ນ້ອງ ເຂົ້າສູ່ຊ່ອງຢູທູບ ຕູ້ຊິດປັນສຸກພີ່ນ້ອງເອີຍເນາະ. ພໍ້ກັນກັບຕູ້ຊິດຕອນເຊົ້າພີ່ນ້ອງເນາະ. ມື້ນີ້ກະວັນທີ 14 ພີ່ນ້ອງເອີຍເນາະ. ໂອ້ຍ ເວົ້າບໍ່ຖະໜັດປານໃດທຸກຄົນ ດຽວຕ້ອງຂໍໂທດກ່ອນ. ເອົາເຫຼັກອອກແຕ່ປາກກ່ອນພີ່ນ້ອງເອີຍເນາະ. ເວົ້າບໍ່ຢາກຖະໜັດປານໃດ ທຸກຄົນ. ແຕ່ເຊົ້າເລີຍພີ່ນ້ອງ ມະນາວມາຫາແຕ່ເຊົ້າເລີຍມື້ນີ້. ໂອ້ ຍັງຍາກວຽກອຶກກະທຶກຢູ່ເນາະ. ນີ້ກະກຳລັງຊິເດີນທາງໄປມຸກດາຫານພຸ້ນແຫຼະພີ່ນ້ອງ ໄປວຽກ ໄປເອົາພີ່ນ້ອງເພິ່ນກັບມາແຕ່ໄທ. ຫາກັນແລ້ວ ອາບນ້ຳແລ້ວ ຍັງຊິພາເມຍໄປຮັບເອົານ້ອງຊາຍເພິ່ນ ເພິ່ນໄປທຳງານຕັ້ງແຕ່ປີ 2024 ພີ່ນ້ອງ ເພິ່ນຖືກຂາຍໄປຢູ່ທາງພາກໃຕ້ ບໍ່ໄດ້ເງິນຈັກກີບເນາະ ບໍ່ໄດ້ເງິນຈັກກີບ ຖືກກັກຂັງໜ່ວງໜ່ຽວມາຫຍັງ. ແລ້ວບັດນີ້ຫາກະຕິດຕໍ່ໄດ້ ເພິ່ນລັກອອກມາໄດ້ເນາະ ເພິ່ນລັກອອກມາໄດ້ ຫາກະຊິໄປເອົາເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກຳລັງຊິເດີນທາງໄປເອົາເພິ່ນ ເພິ່ນບັດອີ່ສັງກະຮອດບໍ່ມີພີ່ນ້ອງ ຟັງເບິ່ງວ່າຊິເຄຍກັນຫຍັງຈັ່ງໃດພີ່ນ້ອງເອີຍເນາະ. ໄປຕົນແຕ່ກຳລັງຊິເດີນທາງໄປວຽກໄປງານຍັງບໍ່ແລ້ວຊ້ຳ ແລະ ມະນາວນີ້ກໍມາແຕ່ເຊົ້າພີ່ນ້ອງ ໂທແຕ່ເຊົ້າພຸ້ນ ຍັງອາບນ້ຳອາບຫຍັງຍັງບໍ່ແລ້ວຊ້ຳ. ຈັກເພິ່ນບໍ່ມີວຽກບໍ່ ຫຼືວ່າແນວໃດ ຕອນເຊົ້າຕອນຫຍັງນີ້ ມະນາວນີ້ ຈັກເພິ່ນໄປຫຍັງແຕ່ເຊົ້າ. ມັນມີເລື່ອງເຂົ້າໃຈຜິດກັນອີກພີ່ນ້ອງເອີຍເນາະ ກ່ຽວກັບແມ່ວຽງກັບມະນາວເພິ່ນອີກ. ສ່ຳວ່າເພິ່ນມາຕົວະຂ້ອຍກໍວ່າໄດ້ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ອັນມາວານນີ້ນະ ແມ່ວຽງນັ້ນ ທີ່ຈິງແມ່ວຽງນະ ເພິ່ນວ່າບໍ່ແມ່ນພີ່ນ້ອງເອີຍເນາະ ບໍ່ແມ່ນ ເພິ່ນເວົ້ານະ ເພິ່ນວ່າບໍ່ແມ່ນວ່າເພິ່ນຊິໃຫ້ແບບນັ້ນ ແລະເພິ່ນວ່າໃຫ້ໄປ ໃຫ້ມາຖາມກ່ອນ ບໍ່ເພິ່ງໃຫ້ລົງຄລິບລົງອີ່ຫຍັງເນາະ. ນີ້ພີ່ນ້ອງເອີຍ ມາເດ້ ໂທກັນມາກະແຕ່ເຊົ້າພຸ້ນ. ຈັກເປັນຫຍັງອັນນີ້ ບໍ່ມີວຽກບໍ່ຕອນເຊົ້ານະ? ພັກຫັ້ນແຫຼະ. ຮະ? ພັກ ແຕ່ເຊົ້າແຕ່ຊ່ຽວມີວຽກບໍ່? ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ຫາຢູ່ຫາກິນໃຫ້ລູກໃຫ້ຜົວ ໃຫ້ຄອບໃຫ້ຄົວ ບໍ່ມີວຽກຫຍັງບໍ່? ຖ້າແລ້ວວຽກພຸ້ນແລ້ວຂ້ອຍນະ ຂ້ອຍຍັງຊິໄປວຽກຕໍ່ ພີ່ຍາມມາພີ້. ເປັນຫຍັງແມ່ວຽງລາວເວົ້າແນວໃດກັບເຈົ້ານະ? ລາວວ່າໃຫ້ຖາມເບິ່ງ ລາວວ່າ ລາຄາເທົ່າໃດລະບອກລາວ ລາວວ່າ. ລາວເວົ້າກັບຂ້ອຍນີ້ແນວໜຶ່ງເດີພີ່ນ້ອງ ຊິເວົ້າຈັ່ງຊີ້ເດີ ລາວເວົ້າກັບຂ້ອຍນີ້ບໍ່ແມ່ນ ລາວເວົ້ານະ ທີ່ລາວຊິຊື້ໃຫ້ກັນບໍ່ແມ່ນແຜງໂຊລາເຊວທີ່ແບບໃຫຍ່ແບບນັ້ນພີ່ນ້ອງເອີຍເນາະ. ທີ່ລາວຈະຊື້ໃຫ້ກໍຄືແຄ່ຊື້ອັນແຜງໂຊລາເຊວນ້ອຍ ພໍດີສາກໂທລະສັບໄດ້ ລາຄາທຳມະດານະພີ່ນ້ອງເອີຍເນາະ. ໄດ້ຍິນແຕ່ຜົວເຮົາເວົ້າວ່າ ເຈົ້ານະເວົ້າເອງເອີເອງ ພີ່ນ້ອງເອີຍ ລາວເວົ້າໄປເອງເລີຍບາດນີ້ນະ ໄດ້ຜົວເຮົາເວົ້ານະ ລາວເວົ້າໄປເອງລາວເລີຍ. ດຽວຊິຖາມຜົວເພິ່ນອີກເທື່ອໜຶ່ງ ແມ່ວຽງມາໂທມາລົມກັບຂ້ອຍຄັກແນ່ເນາະ ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ຈັ່ງໃດ ທຸກຄົນຄິດວ່າແມ່ວຽງຕົວະ ຫຼືວ່າມະນາວຕົວະ ຂ້ອຍນີ້ໝູ່ຫົວໝຸນໄປເບິດແລ້ວດຽວນີ້ນະເນາະ ຈັກຊິເປັນແນວໃດພີ່ນ້ອງເອີຍ ກາຍວ່າຂ້ອຍຊິເປັນຄົນຂີ້ຕົວະນຳອີກແລ້ວບາດນີ້. ລາວກໍໂທມາຫາຂ້ອຍຕັ້ງແຕ່ມື້ວານນີ້ ແລ້ວກໍມື້ຄືນນີ້ກໍເບິດຄືນພີ່ນ້ອງ ລາວຍັງນອນຢູ່ຕັ້ງແຕ່ຕອນວານນີ້ ຕັ້ງແຕ່ເບິດຄືນມະນາວນະໂທວົນລາວ ລາວວ່າປານລາວນີ້ເປັນໜີ້ເນາະ ລາວກໍໃຫ້ເບິ່ງກ່ອນ ລາວເວົ້ານະ ລາວວ່າເບິ່ງກ່ອນ ຄວາມອີ່ຕົນສົງສານມັນຍັງເຂົ້າໃຈຢູ່ ເຈົ້ານີ້ວົນເລີຍ ບໍ່ເຂົ້າໃຈອີ່ຫຍັງເລີຍ ລາວວ່າວົນ ໂທວົນເລີຍ ມະນາວນີ້ຈັກແບບໃດເລີຍບາດນີ້ ລາວວ່າ ເພິ່ນລຳຄານນັ້ນແຫຼະພີ່ນ້ອງ ເວົ້າງ່າຍໆ ເພິ່ນລຳຄານ ຖ້າວ່າຄັນວ່າເພິ່ນຊິຊ່ອຍ ເພິ່ນກໍຊິຝາກມາເອງ ເພິ່ນເວົ້ານະ ແຕ່ນີ້ມະນາວໂທວົນບໍ່ຈັກໂມງຈັກຍາມ ບໍ່ຈັກຫ້າຈັກສິບອີ່ຫຍັງເລີຍບໍ ເພິ່ນວ່າ ຈັກເປັນຫຍັງເລີຍບາດນີ້ ໄປຊື້ກໍແມ່ນບໍ່ໄດ້ໃຫ້ໄປນຳພີ່ນ້ອງເອີຍເນາະ ໃຫ້ຖ້າເອົາຢູ່ໄຮ່ຢູ່ນາ ຄັນວ່າມີການຊື້ ມີການຊ່ວຍເຫຼືອແມ່ນຫຍັງຕ່າງໆ ກໍຕາມຜູ້ໃຫຍ່ເພິ່ນບອກ ນັບແຕ່ແມ່ນຫຍັງຕ່າງໆຫັ້ນນະ ບໍ່ໄດ້ໃຫ້ໄປນຳ ເພິ່ນເວົ້ານະ ຄືວົນບໍ່ຮູ້ຈັກອີ່ຫຍັງເລີຍ ມານີ້ ມາແຕ່ເຊົ້າ ແລ້ວກໍວ່າຊິຊວນຂ້ອຍໄປຕະຫຼາດອັນນີ້ ແລ້ວກໍມາຜູ້ດຽວອີກນີ້ ບໍ່ເຫັນຮອດຜົວຮອດອີ່ຫຍັງ ບໍ່ຮູ້ຈັກອີ່ຫຍັງແບບໃດ ເຈົ້າເປັນຫຍັງມະນາວ ປ່ຽນຢາບໍ່? ດຽວລອງໄປຫາໝໍລອງເບິ່ງ ບາງທີນີ້ຊິຮອດມື້ສັກຢາເດໄດ໋ນີ້ ຄືມາຕົວະຂ້ອຍ ແມ່ວຽງເວົ້າແນວໜຶ່ງ ເຈົ້າຄືເວົ້າແນວໜຶ່ງ. ເອົາ ລາວເວົ້າແບບທີ່ລາວເວົ້ານີ້ແຫຼ້ວ. ຮະ? ລາວເວົ້າວ່າໃຫ້ຖາມເບິ່ງກ່ອນ. ດຽວຂ້ອຍຊິໂທຫາລາວ ແລ້ວຂ້ອຍຊິເຮັດຄລິບລົມກັບລາວເບິ່ງ ວ່າລາວເວົ້າແນວໃດ. ມັນບໍ່ແມ່ນໄດ໋ ຄືເຈົ້າເວົ້ານະ ບໍ່ແມ່ນ ມະນາວ ເຈົ້າຕ້ອງມີສະຕິ ເຖິງຄອບຄົວເຈົ້າ ຈະເວົ້າມົ້ວຊົ່ວ ໃສ່ໄຫຼໄດ້ນະ. ຢາກໄດ້ ເວົ້າວ່າຢາກໄດ້ ແລ້ວຜູ້ໃຫຍ່ເພິ່ນບໍ່ໄດ້ເວົ້າວ່າເພິ່ນຊິຊື້ໃຫ້ ເຈົ້າພັດມາເວົ້າກັບຂ້ອຍວ່າຊິຊື້ ແລ້ວເວົ້າອອກຄລິບ ມັນເສຍເພິ່ນແລ້ວ ເສຍຂ້ອຍນຳອີກເດ້ນີ້ ເຈົ້າເວົ້າມົ້ວຊົ່ວຫຼາຍ. ລາວວ່າໃຫ້ຖາມເບິ່ງ ລາວວ່າ ມາວ່າແມ່ວຽງຝາກເງິນມາແລ້ວ ເພາະວ່າພີ່ນ້ອງມາມື້ເຊົ້ານີ້ ແລ້ວກໍໂທນຳລາວ ຈະຖືກຕັ້ງແຕ່ວານນີ້ພີ່ນ້ອງ. ບອກກັນລາຄາເທົ່າໃດແຫຼະ ໂທມາຫາແມ່ວ່າ ໂທນຳລາວ ລາວຈົນບໍ່ຮັບໂທລະສັບ ລາວເວົ້ານະ ໂທສໍ້ໂທວົນລາວເກີນໄປຫັ້ນນະພີ່ນ້ອງ. ຂ້ອຍກໍບໍ່ເຂົ້າໃຈຄືກັນ ຂ້ອຍກໍງົງນຳເລີຍໂຕນີ້ນະ. ແລ້ວກໍບອກນີ້ຮອດແລ້ວ 100 ເທື່ອ ບອກວ່າຍາມເຊົ້າຊີ້ນະ ບໍ່ຟ້າວມາ ຍັງຍາກວຽກຢູ່ພີ່ນ້ອງເອີຍເນາະ ຍັງວົນວຽກຢູ່ ຍັງບໍ່ແລ້ວວຽກ ຍາກຫຼາຍອັນຫຼາຍແນວ ບອກວ່າແລ້ວວຽກກ່ອນ ຄັນມີການຊື້ຂ້ອຍກໍບໍ່ໄດ້ໃຫ້ເຈົ້າໄປນຳ ຜູ້ໃຫຍ່ບໍ່ໄດ້ໃຫ້ເຈົ້າໄປນຳດອກ ຖ້າເອົາຢູ່ເຮືອນ ຄັນມີຫຍັງກໍຊື້ ແຕ່ວ່າເພິ່ນວ່າຍົກເລີກແລ້ວ ຈັກເພິ່ນຊິຊື້ຫຼືບໍ່ພີ່ນ້ອງ ເພິ່ນວ່າມອບໃຫ້ຜູ້ອື່ນຊະ ເພິ່ນລຳຄານ ເພິ່ນຊັງ ເພິ່ນວ່າວົນເພິ່ນແຮງໂພດ ເພິ່ນວ່ານະ ເພິ່ນວ່າຊິຊ່ອຍຢູ່ ເພິ່ນກຳລັງພະຍາຍາມ ເພິ່ນກໍຍາກວຽກຍາກງານຢູ່ພຸ້ນກະ ເພິ່ນຍັງເຮັດວຽກເຮັດງານຢູ່ ໂທສໍ້ໂທວົນເພິ່ນເກີນໄປ ປານວ່າເພິ່ນເປັນໜີ້ ເພິ່ນວ່ານະ. ຈົນບໍ່ຮູ້ເລື່ອງອີ່ຫຍັງເລີຍ ອັນນີ້ນະ ເພິ່ນວ່ານະ. ງົງນຳມະນາວເດີພີ່ນ້ອງ ງົງນຳຜົວລາວເດີ. ຜົວເຈົ້າບໍ່ເປັນຄົນເວົ້ານະ ເຈົ້າວ່ານະ? ຜົວເຮົາວ່າ ຄັນວ່າເພິ່ນຊື້ນະ ຂໍເພິ່ນຢາກໄດ້ແບບອັນ ໃຊ້ລາຍໄດ້ເດີ ໃຫ້ເຈົ້າມາຂໍ. ໃຫ້ເຈົ້າມາຂໍບໍ່? ແມ່ນ. ລາວບໍ່ໄດ້ເວົ້າ ຜູ້ໃຫຍ່ຮອດບໍ່ໄດ້ເວົ້າຊ້ຳພີ່ນ້ອງ. ແລະແມ່ນບໍ່ຜົວເຈົ້າເວົ້າ? ບາດນີ້ຂ້ອຍຊິຖາມຜົວເຈົ້າບາດນີ້ນະ. ແມ່ນ ລາວເວົ້າອີ່ຫຼີ. ໃຜເວົ້າ? ຜົວເຈົ້າຫຼືແມ່ວຽງເວົ້າ? ຜົວ. ຜົວເປັນຄົນເວົ້າພີ່ນ້ອງເອີຍ. ທາງແມ່ວຽງຖາມວ່າຢາກໄດ້ຫຍັງແດ່ ເພິ່ນຢາກໄດ້ຫຍັງກໍບອກມາ ເພິ່ນນະ ເວົ້າແບບນີ້. ບາງທີບໍ່ໄດ້ຢາກຮ້າຍ ບໍ່ໄດ້ຢາກເວົ້າດັງຫຍັງດອກພີ່ນ້ອງ ຄືເວົ້າເຂົ້າໃຈຍາກ. ຂ້ອຍຊິໂທຫາແມ່ວຽງ ໃຫ້ແມ່ວຽງເວົ້າໃນຄລິບ. ຮັລໂຫຼ ຮັລໂຫຼ ແມ່ ສະບາຍດີ ລົບກວນຍາມກາງຄືນບໍ່ແມ່? ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ເພາະວ່າອັນມີວຽກ ດຽວລູກຂໍອະນຸຍາດລົມນຳແມ່ແດ່ເດີແມ່ເດີ ວ່າຊັ້ນວ່າຊີ້. ຜູ້ດຽວ ຜູ້ດຽວເດີ ແມ່ໃສ່ເອີຍຫູກ່ອນ. ໂດຍ ໂດຍ ແມ່ ໂດຍ. ໂອເຄ ວ່າຈັ່ງໃດ? ອັນກັບອັນລູກກຳລັງອັນຖ່າຍຄລິບພໍດີແມ່ເອີຍ. ນີ້ແຫຼະ ມະນາວເພິ່ນນີ້ແຫຼະມາຫາລູກແຕ່ເຊົ້າ ເລື່ອງອັນລົມກັນມື້ວານນີ້ຫັ້ນແຫຼະແມ່ເອີຍ. ແມ່ເວົ້າໃຫ້ເພິ່ນເຂົ້າໃຈເບິ່ງດູ. ອັນຄືເພິ່ນວ່າ ອັນ ເພິ່ນລະວ່າແມ່ວ່າ ແມ່ຝາກເງິນມາແລ້ວບໍ່? ແມ່ວ່າຊິ ອັນ ຊື້ໂຊລາເຊວ ຊື້ຖັງນ້ຳມາຫຍັງໃຫ້. ລູກວ່າແມ່ບໍ່ໄດ້ເວົ້າແບບນັ້ນໃດວ່າ. ເອົາ ເຈົ້າເວົ້າກັບແມ່ວຽງເອງດູ. ແມ່ນບໍ່ ແມ່ວຽງເປັນຄົນເວົ້າຊື່ໆ. ເອົາ ເຈົ້າເວົ້າກັບລົມກັບລາວເບິ່ງດູ. ເອົາ ຢ່າໄປເວົ້າມົ້ວຊົ່ວແມ່. ໂລ. ວ່າຈັ່ງໃດ? ເຮົາວ່າຈະເວົ້າໄດ້ມື້ນີ້ເນາະ. ຮະ? ເຮົາວ່າຈະເວົ້າອັນວ່າ ໃຫ້ຖາມຕູ້ຊິດເບິ່ງວ່າລາຄາເທົ່າໃດແຫຼະ ບອກແມ່ ຈະເວົ້າ ຊິເວົ້າມື້ນ່ະ. ມື້ນັ້ນວ່າຈັ່ງຊັ້ນ ຖາມວ່າ ທຳອິດມະນາວວ່າຢາກເອົາແນວມຸ້ງແມ່ນບໍ່? ແນວມຸ້ງກັບອັນກະຖັງ. ແມ່ນ. ກັບປຸ໋ຍ. ບາດນີ້ພໍດີມື້ຕໍ່ມາ ມະນາວໂທຫາແມ່ ວ່າບໍ່ເອົາແນວມຸ້ງ ຢາກໄດ້ແນວອັນ ອີຫຍັງ? ອີຫຍັງ? ໂຊລາເຊວບໍ? ໂຊລາເຊວ ໂຊລາເຊວ. ໂຊລາເຊວ. ຢາກໄດ້ໂຊລາເຊວ. ແມ່ກໍໄດ້ວ່າ ຕອບວ່າ ໂອ້ ເຈົ້າບໍ່ເອົາບໍ່ມຸ້ງ ຄັນຢາກໄດ້ໂຊລາເຊວແລ້ວກະ ຈະວ່າກັບຖັງຫັ້ນ ຖັງນ້ຳຫັ້ນ ກັບປຸ໋ຍ. ແມ່ກໍໄດ້ວ່າ ໄປຖາມຕູ້ຊິດເບິ່ງ ອັນລາວວ່າລາຄາເທົ່າໃດ ແລ້ວຈັ່ງໂທມາບອກແມ່. ບໍ່ທັນໄດ້ຮັບປາກວ່າຈະຊື້ ວ່າຖາມວ່າຕູ້ຊິດຫັ້ນ ອ້າຍຊິດເຈົ້າລາວວ່າຈັ່ງໃດ ລາຄາຫັ້ນມັນເປັນເທົ່າໃດ ອັນໂຕຊື້ຫັ້ນນະ. ແລ້ວໄປເວົ້າກັນກັບອັນຕູ້ຊິດຫັ້ນ ຢ່າສູ່ອອກຄລິບເດີ ໃຫ້ເວົ້າກັນຢູ່ທາງນອກກ່ອນ ແລ້ວລາຄາເທົ່າໃດ ແລ້ວຈັ່ງໂທມາເວົ້າ ຈັ່ງມາບອກແມ່ ແມ່ນບໍ່ລະ? ແມ່ບອກກັບເຈົ້າຢູ່ໃນໝໍ້ ມື້ວານນີ້ຫັ້ນນະ ມື້ວັນເສົາແມ່ນບໍ່? ເຮົາເວົ້າກັນຫັ້ນນະ. ແມ່ນ. ແມ່ນບໍ່ລະ? ແມ່ນ. ຈັ່ງມາເວົ້າກັບແມ່ ຈັ່ງມາບອກແມ່ ບໍ່ທັນ ແລະ ຄັນວ່າເປັນແນວໃດ ແມ່ຄັນຝາກເງິນ ແມ່ກໍຊິຝາກໄປທາງຕູ້ຊິດພຸ້ນ ແມ່ບອກເຈົ້າແນວນີ້ ແມ່ນບໍ່ລະ? ແມ່ນ. ບໍ່ທັນໄດ້ວ່າ ອັນເຮົາຕົກລົງວ່າຈະຊື້ໃຫ້ກະ ຄັນຊື້ໂຕລາຄາຖືກໆຫັ້ນ ແມ່ຈະຊື້ໃຫ້ ຄັນຊື້ລາຄາໂຕມັນແພງຫຼາຍກວ່າເຫດຫັ້ນ ແປວ່າແມ່ບໍ່ຊື້ໃຫ້. ເຂົ້າໃຈບາດນີ້? ເຂົ້າໃຈ. ລົມອີກແລ້ວແມ່ ລົມໃຫ້ເຂົ້າໃຈເດ້ ເຈົ້ານະ ໃຫ້ເຂົ້າໃຈເຈົ້ານະ. ເພາະວ່າແມ່ຊື້ໃຫ້ອັນແມ່ວັນ ລາວໄປຊື້ໃຫ້ ໃຫ້ລູກນະຊາວຫັ້ນ ກັບແມ່ຊື້ໃຫ້ແມ່ວັນຫັ້ນສອງອັນ ລາວຊື້ລາຄາຖືກໆຫັ້ນນະ. ບາດນີ້ຄັນຊິເອົາລາຄາໃຫຍ່ໆຫຼາຍໆ ແມ່ຈະບໍ່ຊື້ໃຫ້. ອັນນີ້ພໍແຕ່ວ່າ ຈະວ່າຢາກສາກໂຟນ ຈະເວົ້າກັບແມ່ມື້ນັ້ນວ່າ ລູກຢາກສາກໂຟນນີ້ແຫຼະ ຈະວ່າຊີ້ ແມ່ກໍໄດ້ວ່າ ໂອເຄ ອັນສາກໂຟນຫັ້ນ ແຕ່ມັນຊິນ້ອຍຫຼືໃຫຍ່ ແມ່ບໍ່ເຂົ້າໃຈ ແມ່ບໍ່ຮູ້ເລື່ອງລະບົບມັນໃຫຍ່ ແມ່ເຂົ້າໃຈແຕ່ວ່າໂຕລະບົບມັນນ້ອຍໆຫັ້ນ ໂຕມັນອັນດຽວຫັ້ນນະ ທີ່ວ່າເຮົາສາກອີ່ຫຍັງ ສາກໂຟນບໍ ແລ້ວກໍໄຟຮຸ່ງເທົ່ານັ້ນນະ ຊິເລີຍ ແມ່ກໍບໍ່ຮູ້ໂຕນີ້ຫັ້ນນະ. ໂດຍ ໂດຍ. ແມ່ວັນເຈົ້າລາວກໍວ່າ ດຽວນີ້ລາວຢູ່ເຮືອນບຸນຢູ່ ລາວກໍວ່າບັດລາວເມືອລາວຊິຖ່າຍຮູບມາໃຫ້ ໂຕຊ່ຳລາວຊື້ຫັ້ນ ວ່າຊັ້ນເດ. ຄັນໂຕນັ້ນຫັ້ນແມ່ຊິຊື້ໃຫ້ ອັນໂຕລາຄາຖືກຫັ້ນນະ ຄັນມັນໃຫຍ່ ໃຫຍ່ອັນຈັ່ງໃດ ໃຫຍ່ເກີນຂອບເຂດຫັ້ນນະ ລາຄາມັນສູງມັນແພງ ແປວ່າແມ່ບໍ່ຊື້ໃຫ້ເດີ ໂຕນັ້ນຫັ້ນນະ. ໂດຍ. ຈັ່ງຊັ້ນ ເຂົ້າໃຈ. ບັດນີ້ວ່າຈັ່ງໃດ ບັດນີ້ ເຂົ້າໃຈ ຊິເຮັດຈັ່ງໃດ? ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ. ອັນໂຕນ້ອຍຫັ້ນ ແມ່ ຕາມໂຕແມ່ວັນລາວໄປ ລາວວ່າໃສ່ດອກໄຟອັນ ຊິເດີ ແມ່ວັນລາວຊື້ ແມ່ກໍຈົດໄວ້ນີ້ ຈັກຖືກຫຼືບໍ່ເນາະ ພາສາລາວ. ໂດຍ ແມ່. ລາວວ່າລາວຊື້ອັນ 400,000 ລາວເວົ້າ ແມ່ວັນຫັ້ນນະ ອັນໜຶ່ງ 400,000 ກີບ. ໂດຍ ໂດຍ. 400,000 ກີບ ລາວຊື້ສອງໜ່ວຍ. ມີ ແມ່ ມີ. ກະໃຕ້ໄດ້ຢູ່ ອັນທີ່ວ່າໄຟສອງໜ່ວຍ ແລ້ວກະສາກໂຟນ ລາວໄປໃສ່ຢູ່ເຮືອນທີ່ວ່າອັນຄົນງານລາວເອົາມາເກັບກາເຟຫັ້ນ ລາວວ່າ. ບັດຂອງນ້ອງອັນລຸງນະສາວ ລາວກະຢູ່ຖຽງລາວຫັ້ນແຫຼະ ເພາະວ່າລາວກະເກັບກາເຟຄືກັນ ກະສາກໂຟນ ແລ້ວກະໃຕ້ໄຟ ຄັນເວລາແສງແດດມັນອອກ ມັນກະຮຸ່ງດີຫັ້ນນະ ເທົ່ານັ້ນ. ຄັນລາຄາເທົ່າຫັ້ນຫັ້ນ ແປວ່າແມ່ຈະຊື້ໃຫ້ ກໍຊິເອົາແບບວ່າມັນໃຫຍ່ໆ ອີ່ຫຍັງລາຄາແພງໆ ຫັ້ນ ແມ່ຊິບໍ່ຊື້ໃຫ້ຫັ້ນນະ. ມີຢູ່ ມັນກໍມີໂຕທຳມະດາ ໂຕຖືກກໍມີ ໂຕເຮົາສາກໂທລະສັບໄດ້ ແລ້ວກໍເປີດໃຕ້ດອກໄຟໄດ້ ສ່ຳນັ້ນກໍມີຢູ່ແມ່. ສ່ຳຫັ້ນແຫຼະ. ແຕ່ເພິ່ນນະເວົ້າບໍ່ເຂົ້າໃຈ ເພິ່ນມາເມື່ອວານນີ້ ເພິ່ນກໍສັ່ງ ວ່າແມ່ວຽງນີ້ໃຫ້ຊື້ຖັງນ້ຳ ໃຫ້ຊື້ປຸຍ ໃຫ້ຊື້ໂຊລາເຊວ ຊື້ໄດນ້ຳວ່າຊັ້ນ. ບໍ່ ໂຕໄດນ້ຳຫັ້ນບໍ່ມີ ມະນາວບໍ່ໄດ້ເວົ້າກັບແມ່ເດີ ໂຕນັ້ນວ່າ ອໍ ໂຊລາເຊວ ອັນໃສ່ໄດນ້ຳໄດ້ນະ ຜົວເຮົາວ່າ ຖັງນ້ຳ ແລ້ວ ຜົວເຈົ້າເວົ້າ ແມ່ວຽງບໍ່ໄດ້ເວົ້າ. ໜ້າຈະວ່ານະ ຜົວເວົ້າ ແມ່ວຽງບໍ່ໄດ້ເວົ້າ ແຕ່ເຈົ້າມາບອກອ້າຍວ່າແມ່ວຽງເວົ້າ ແມ່ວຽງຊິຊື້ໃຫ້ ວ່ານີ້. ໂຕນັ້ນຫັ້ນແມ່ວຽງບໍ່ໄດ້ເວົ້າ ແລ້ວກໍແມ່ວຽງບໍ່ຮູ້ອີກນະ ໂຕນ້ຳຫັ້ນນະ ຮູ້ແຕ່ວ່າເວົ້າກໍຊິບໍ່ເປັນຄືມະນາວເດ້ ໂຊລາເຊວ ໂຊລາຊອກ ແລ້ວເດ້ ແມ່ວ່າ ເສຍ ເວົ້າເສຍຫາຍເບິດໃດ໋ ມະນາວ ເທິງອ້າຍ ເທິງແມ່ວຽງ ເທິງໂຕເຈົ້າເອງເດ້ເສຍຫາຍ. ຜູ້ຫຼັກຜູ້ໃຫຍ່ FC ເບິ່ງນີ້ສຳຄັນໃດ໋ ຂ້ອຍບອກເຈົ້າຢູ່. ຫັ້ນແລ້ວ ແມ່ຈຶ່ງບອກມະນາວວ່າ ແມ່ຢູ່ມອກເດີ ດຽວນີ້ນີ້ມາເລາະ ມາເລາະ ມາທ່ຽວຊັອບປິງ ກໍຈົນຖ່າຍຮູບ ຈົນເປີດກ້ອງໃຫ້ເພິ່ນເບິ່ງຢູ່ໃນຊັອບປິງມອລນະວ່າ ແມ່ມາທ່ຽວ ຖ້າເຈົ້າຊິໄປຖາມຕູ້ສິດຫັ້ນ ເພາະວ່າຜູ້ອື່ນກໍບໍ່ແມ່ນຜູ້ອື່ນອີກ ຊິແຕ່ແຄ່ເຈົ້າ ກໍມີແຕ່ຕູ້ສິດຫັ້ນ ລາວຈະຊື້ໃຫ້ ລາວຊິໄປຖາມໃຫ້ແຕ່ເຈົ້າ. ຄຳວ່າຖາມເດີ ບໍ່ທັນໄດ້ວ່າຊື້ ບໍ່ທັນໄດ້ຕົກລົງກັນເທື່ອ ຄຳວ່າຊື້ຫັ້ນ. ແລ້ວແມ່ຍັງຖາມແຕ່ເບື້ອງຕົ້ນວ່າ ຢູ່ໃນບ້ານຫັ້ນມີບໍ່ມະນາວ ຄັນມີກໍໄປຖາມເຈົ້າກັບຜົວຫັ້ນ ເພາະວ່າລົບກວນອັນຕູ້ສິດ ອ້າຍສິດເຈົ້າຫຼາຍ ລາວກໍຄາວຽກ ເກງໃຈ ແມ່ວ່າ. ເຈົ້າວ່າ ເອີ ຊິຖາມເບິ່ງ ນີ້ ມະນາວຕອບແມ່ນະ ເອີ ຊິຖາມເບິ່ງ ຄັນມັນບໍ່ມີລະຊິໄປຫາຕູ້ສິດ. ເຮົາກໍວ່າກັນຈັ່ງຊັ້ນເດ້ ໂຕນ້ຳໂຕຫຍັງບໍ່ໄດ້ເວົ້າເດີ ມີແຕ່ວ່າປຸຍ ແລ້ວກໍຖັງນ້ຳ ແລະເພິ່ນປ່ຽນໃຈວ່າເພິ່ນບໍ່ເອົາໂຕມຸ້ງ ມຸ້ງແດດຫັ້ນນະ ມຸ້ງເພິ່ນຊິປູກຜັກຫັ້ນ ເພິ່ນບໍ່ເອົາໂຕນັ້ນສິດ ແລ້ວເພິ່ນຂໍເອົາເປັນໂຕນີ້. ແມ່ກໍເລີຍວ່າ ເອີ ໃຫ້ໄປຖາມເບິ່ງ ຖາມຕູ້ສິດ ໃຫ້ຕູ້ສິດລາວຖາມແຫຼະ ຢ່າສູ່ອອກຄລິບ ແມ່ບອກຫັ້ນນະ ເພາະວ່າຄວາມມັນບໍ່ທັນໄດ້ແນ່ນອນ ລາຄາເຮົາບໍ່ທັນຮູ້ ແລ້ວຈຶ່ງ ຄັນຕູ້ສິດລາວບອກວ່າລາຄາເທົ່າໃດຫັ້ນ ມາບອກແມ່ ຄັນຊັ້ນມະນາວບໍ່ຕ້ອງເວົ້າ ແມ່ຊິໄປຖາມຕູ້ສິດເອງ ຊິປຶກສາກັນເອງ ແມ່ເວົ້າຊີ້ເດ້ ຊິຖາມກັບລູກສິດຫັ້ນເອງ ແລ້ວຈັ່ງຄ່ອຍ ແມ່ຈັ່ງຊິຝາກເງິນໃຫ້ລາວເດີ ເຂົ້າໃຈບໍ່ມະນາວ? ເຂົ້າໃຈ ເພາະວ່າມາເວົ້າແລ້ວເວົ້າໄປຕາມອື່ນນັ້ນແຫຼະ ອີ່ຫຍັງຂອງບໍ່ທັນໄດ້ເວົ້າ ບໍ່ຢາກເວົ້າໄປກ່ອນຫັ້ນນະ ຄັນເຮົາເວົ້າໄປກ່ອນນະ ເສຍນຳກັນເດ້ນີ້ ອອກໃຫ້ຄົນເບິ່ງທົ່ວໂລກລະ ເສຍນຳກັນເດ້ນີ້ ຊື່ນີ້ ແມ່ນບໍ່ລະ? ແມ່ນແຫຼະແມ່. ຊື່ໃຜແຫຼະ ຕູ້ສິດມາເປີດຄລິບ ໃຜແຫຼະລູກມະນາວກັບຜົວມາເວົ້າ ໃຜແຫຼະຊິຊື້ໃຫ້ແມ່ວຽງເອີຍ ໄປນຳກັນທັງເບິດ. ເຈົ້າເວົ້າເອງເອີເອງໂພດ ເຈົ້ານະ. ແຕ່ແມ່ຊິຊື້ໃຫ້ ແມ່ຊື້ໃຫ້ລາວສິດ ໂຕລາຄາຖືກສຸດຫັ້ນນະ ໂຕວ່າສຽບໂຟນໄດ້ ເອົາແຕ່ໂຕສາກໂທລະສັບແມ່ນຫຍັງໄດ້ເນາະແມ່ເນາະ. ສາກອັນໂທລະສັບກັບໄຕ້ໄຟໄດ້ ໂຕນັ້ນຫັ້ນນະ ໂຕນ້ອຍດອກ ກໍບໍ່ໄດ້ໃຫຍ່ປານໃດດອກ ຕາມທີ່ວ່າແມ່ວັນຊື້ມາ ແລ້ວກໍອັນລາວກໍເປີດໃຫ້ເບິ່ງ ກໍເຫັນໄຟຮຸ່ງ ຕອນລາວໄປຊື້ລາວຍັງໄປເປີດຢູ່ຮ້ານພຸ້ນ ແລ້ວລາວເອົາມາເຮືອນ ລາວກໍມາເປີດ ແມ່ຍັງວ່າ ໂອ້ ຮຸ່ງດີເນາະ ແລ້ວຊື້ໃຫ້ນ້ອງຊາຍຫັ້ນ ລູກນ້ອງສາວຫັ້ນ ລາວກໍເປີດ ລາວກໍ ຜູ້ນັ້ນ ລາວກໍວ່າ ຮຸ່ງເອື້ອຍ ຮຸ່ງ ຂອບໃຈເດີ ຫັ້ນນະ ໂຕນ້ອຍໆນະ ບໍ່ໄດ້ໃຫຍ່ເດ້. ໂດຍແມ່. ອັນຜົວເພິ່ນວ່າຫັ້ນວ່າຈັ່ງໃດສິ ສັງເກດວ່າຈັ່ງໃດ? ບໍ່ເຫັນລາວນະ ມື້ນີ້ລາວບໍ່ໄດ້ມາ ເພິ່ນມາຜູ້ດຽວແຕ່ເຊົ້າພຸ້ນ. ໂຕໃສ່ຫຼາຍໄລ່ ເພິ່ນວ່າ ມື້ວານນີ້ຫັ້ນນະ ລາວວ່າຈັ່ງໃດ? ລາວກໍບໍ່ໄດ້ວ່າຫຍັງເດ້ ລາວກໍງຽບ ມີແຕ່ເມຍເພິ່ນເປັນຄົນເວົ້າ. ລາວບອກເຮົາແຕ່ຢູ່ເຮືອນພຸ້ນໃດ໋. ຜົວເຈົ້ານະເວົ້າວ່າຢາກໄດ້ ຈົ່ມວ່າຢາກໄດ້ຊື່ໆ ຜົວເຈົ້າຢາກໄດ້ ເຈົ້າໄປຖາມເບິ່ງຊິໄດ້ລະບ່ອນໃດ ເອົາ ເຂົ້າໃຈ ເອົາໂຕນັ້ນ ແຕ່ຜູ້ຊິຊື້ນະ ໃຜຊິຊື້ໃຫ້ເຈົ້າ? ແລ້ວຈະວ່າເຮົາກໍເວົ້າຕາມລາວເວົ້າຫັ້ນແຫຼ້ວ. ເວົ້າຕາມເວົ້າ ແຕ່ຜູ້ຊິຊື້ນະແມ່ວຽງ ລາວບໍ່ໄດ້ເວົ້າວ່າລາວຊິຊື້ໃຫ້ໂຕແພງ ພີ່ນ້ອງ. ມະນາວນີ້ຍັງບໍ່ເຂົ້າໃຈຢູ່ເດ້ນະ. ແມ່ຊິຊື້ໂຕຖືກລູກ ທີ່ວ່າມັນແກ້ໄຂຊົ່ວຄາວກ່ອນ. ຕັ້ງສະຕິ ເຂົ້າໃຈວ່າເຈົ້າຢາກໄດ້ ເຈົ້າຢາກໄດ້ໂຕດີໂຕມີ ແຕ່ວ່າບາງຄັ້ງເຈົ້າກະວຸ່ນວາຍເກີນໄປ ແລ້ວກະເພິ່ນເບິ່ງແລ້ວ ຊຸມເຈົ້າກະຍັງ ອາດຊິຮັກສາບໍ່ໄດ້ ສຳລັບສິ່ງຂອງທີ່ມັນແພງຂະໜາດນັ້ນນະ ຖືວ່າການທີ່ວ່າດີ້ນລົນຂອງພວກເຈົ້ານະ ມັນຍັງບໍ່ສົມ. ເຈົ້າເຂົ້າໃຈບໍ່ ເພິ່ນເວົ້ານະ? ມີແຕ່ວ່າຢາກໄດ້ ແລ້ວກໍເວົ້າເອງເອີເອງມານີ້. ໂອ້ຍ ຫຼາຍແນວພີ່ນ້ອງທີ່ສໍ້, ບາງຄັ້ງຂ້ອຍກໍບໍ່ຢາກເວົ້າອອກໄປ ລາວສໍ້ນະຫຼາຍ ແຕ່ພະຍາຍາມອົດເອົາ ເຂົ້າໃຈ. ຈັກລາວເປັນຄົນແບບໃດຫັ້ນນະ, ພະຍາຍາມທົບທວນຢູ່ວ່າລາວເປັນຄົນແບບໃດ ລາວແບບໃດ ແມ່ນຫຍັງຕ່າງໆຫັ້ນນະ. ແຕ່ວ່າ ແຕ່ຊື້ຫັ້ນແມ່ບໍ່ຫາໜີ ສິດເອີຍ, ແມ່ຊິຊື້ໃຫ້ລາວ ຊື້ໃນສົມມາສົມຄວນຫັ້ນນະ, ເພາະວ່າຖຽງລາວກະຍັງເປັນຖຽງຢູ່ກັບໄກ່ຢູ່ຫັ້ນເດ, ເຮົາຊິໄປເອົາຫຍັງຫຼູຫຼາທີ່ວ່າປານຖັງປານນັ້ນປານ ນອນກໍຍັງນອນນຳຄອກໄກ່ຢູ່ເນາະ. ເອົາແມ່ ໂຕຄືຂ້ອຍບອກນະ ຄອກໄກ່ນະ ຄືບໍ່ເຮັດອອກໄປອີກ ຄືບໍ່ເຮັດ ຄືບໍ່ຂະຫຍາຍອອກໄປ. ບອກໄດ້ເລີຍ ຕຸເຈົ້ານະບໍ່ເຮັດຫຍັງເບິດ. ຂ້ອຍເມື່ອຍແຕ່ບອກແລ້ວ ບໍ່ແມ່ນວ່າຮ້າຍເດີພີ່ນ້ອງ. ຄືບາງທີມັນກໍເມື່ອຍຫັ້ນນະ ເຂົ້າໃຈຄວາມຮູ້ສຶກຢູ່ເນາະທຸກຄົນເນາະ. ບໍ່ແມ່ນວ່າຂ້ອຍຮ້າຍ ຂ້ອຍອີ່ຫຍັງລາວໃດ. ຄືບາງທີເຮົາຢາກຊ່ອຍອີ່ຫຍັງ ຄຳເວົ້ານະເວົ້າຕະຫຼອດ ບໍ່ເຄີຍເຮັດຫຍັງ. ອະທິບາຍໃຫ້ຟັງເທົ່າໃດເທື່ອ ໄມ້ກໍມີ ແມ່ນຫຍັງກໍມີ ບໍ່ເຮັດ ບໍ່ແປງ ບໍ່ເຮັດຫຍັງ ມັນຢູ່ຈັ່ງໃດກໍຢູ່ຈັ່ງຊັ້ນ. ແຕ່ລະມື້ ຄູ່ມື້ນີ້ນອນກັບໄກ່ ຊຸມເຈົ້າບໍ່ມີການພັດທະນາອີ່ຫຍັງ ຄືບໍ່ເຮັດຄອກໄກ່ອອກໄປ ຂະຫຍາຍອອກໄປ ນ້ອຍໆໃກ້ໆນະ. ລາວເວົ້າວ່າຢ້ານຄົນລັກໄກ່ ລາວວ່ານອນ ມັນເປັນຂໍ້ອ້າງຂອງພວກເຈົ້າ ນອນຫັ້ນກໍໄດ້ ລາວວ່າ. ພວກເຈົ້າເຂົ້າໃຈບໍ່? ພວກເຈົ້າບໍ່ຢາກເຮັດຫຍັງເລີຍບໍ່? ຂ້ອຍຢາກຖາມເຈົ້ານັ້ນ. ອັນນີ້ລາວວ່ານອນຫັ້ນກໍໄດ້ ນອນຫັ້ນກໍໄດ້ ນອນກັບໄກ່ຫັ້ນຫວາ ແຕ່ລະມື້ນະ. ຈັບໄປ ຈັບໄປໃສ່ຄອກ ຄອກນ້ອຍໆໄດ໋ພີ່ນ້ອງ ມັນຈົນບໍ່ລົມແລ້ວ ມັນຈົນບໍ່ນອນນຳກັນແລ້ວ. ເອົາເຂົ້າເບິດ ມັນກໍຕອດກັນຕາຍ ໂຕນ້ອຍຕອດໂຕໃຫຍ່ຕາຍ ພີ່ນ້ອງເອີຍເນາະ. ໂຕໃຫຍ່ຕອດໂຕນ້ອຍຕາຍ ເວົ້າຊີ້ຊະ. ແມ່ວຽງ ຄືຫຼາຍໆຄົນເບິ່ງນີ້ ເຂົ້າໃຈເດີ ລາວຊິຊື້ໂຕນ້ອຍໃຫ້ ໂຕສາກໂທລະສັບໄດ້ ແລະເພິ່ນຊິເບິ່ງຄວາມຕັ້ງໃຈຂອງເຈົ້າ. ຊຸມເຈົ້ານະຕັ້ງໃຈສ່ຳໃດ ຊຸມເຈົ້ານະເໝາະສົມບໍ່ກັບສິ່ງທີ່ຈະໄດ້ ທີ່ມັນມີຄຸນຄ່ານັ້ນ. ຕອນນີ້ຊຸມເຈົ້າຍັງບໍ່ເໝາະສົມ ການກະທຳຊຸມເຈົ້າຍັງບໍ່ໄດ້ ຄວາມຂີ້ຄ້ານຂອງ ໂດຍແມ່ ເອົາຈັ່ງຊີ້ເນາະ ໂດຍ ໃຫ້ສິດຫັ້ນໄປຖາມ ຄືເຮົາເວົ້າຊ່ຳນີ້ ຄັນວ່າເທິງໂຊລາເຊວເບາະ ໂອ້ຍ ເວົ້ານະ ອ້າຍເພິ່ນນີ້ເວົ້າກໍບໍ່ຖືກ ຊ່ຳຫັ້ນ ແລ້ວກະອີ່ຫຍັງລາວຢາກໄດ້ຫັ້ນ ປຸ໋ຍເບາະ ກະຖັງເບາະຫັ້ນນະ ເທົ່ານັ້ນເບາະ ແລ້ວກະລາຄາເທົ່າໃດບອກແມ່ ແລ້ວແມ່ກໍຊິສົ່ງໃຫ້ ຊື່ສິດຫັ້ນແລ້ວ ອັນໄປຈ່າຍໃຫ້ເພິ່ນ ຊື້ໃຫ້ເພິ່ນຫັ້ນນະ ເພິ່ນຂໍມາຊ່ຳຫັ້ນ ແມ່ກໍຊື້ໃຫ້ຊ່ຳຫັ້ນຫັ້ນນະ ກະຖືກບໍ່ ຫຼືວ່າຜິດ ອັນແມ່ເວົ້ານີ້ນະ ເຂົ້າໃຈບໍ່? ເຂົ້າໃຈ. ແລະເງິນຄຳນີ້ ພີ່ນ້ອງຟັງນຳເດີ ຂ້ອຍບໍ່ໄດ້ໄດ້ອີ່ຫຍັງຈັກກີບ ບໍ່ມີວ່າການວ່າຜູ້ຫຼັກຜູ້ໃຫຍ່ແມ່ວຽງຝາກມາ ມັນເຫຼືອແລ້ວ ຂ້ອຍຫັກ ຂ້ອຍເອົາ ຂ້ອຍໂກງມະນາວ ຂ້ອຍໄດ້ນຳມະນາວ ບໍ່ໄດ້ມີໃດຄູ່ມື້ນີ້ພີ່ນ້ອງ ບໍ່ມີເລີຍ ຄືແຄ່ຮັກສາໄວ້ ແຄ່ໃຫ້ຊຸມເພິ່ນໄດ້ ຊຸມເພິ່ນມີ ບໍ່ມີສ່ວນຕ່າງອີ່ຫຍັງເບິດ. ບໍ່ ອັນລູກສິດໄປຊື້ນີ້ ໄປໄກບໍ່? ໄປຊື້ຢູ່ໃສນີ້ ຫຼືວ່າຢູ່ໃນບ້ານຫັ້ນບໍ່? ບໍ່ ຊື້ຢູ່ເຊໂນນີ້ນະແມ່. ໂອ້ ໂອເຄ. ມັນກະບໍ່ຍາກອີ່ຫຍັງແມ່ ແຕ່ມັນແບບ ມັນກະມີບາງຄອມເມັນ ແຕ່ວ່າບໍ່ໄດ້ຖືສາດອກ ທີ່ຂະໜາດຂ້ອຍຖ່າຍເຈົ້ານີ້ ບາງຄອມເມັນເຂົາກະຍັງມາເວົ້າໃສ່ຂ້ອຍເສຍໆຫາຍໆເດ້ ຂ້ອຍກະຍັງອົດເອົາ ເພື່ອຢາກໃຫ້ເຈົ້າໄດ້ ແຕ່ເຈົ້າຢ່າເພິ່ງວຸ່ນວາຍຫຼາຍ ມັນຄ່ອຍເປັນຄ່ອຍໄປ. ຖ້າເຈົ້າວຸ່ນວາຍນີ້ ວຸ່ນວາຍແບບຄືເຈົ້າຢາກໄດ້ນຳແມ່ວຽງ ນຳຂ້ອຍນີ້ ແລະເຈົ້າກະຕືລືລົ້ນໄປເຮັດວຽກເຮັດງານຢູ່ໄຮ່ຢູ່ນາເຈົ້ານີ້ ຂ້ອຍວ່າຊີວິດພວກເຈົ້າຊິດີຂຶ້ນຫຼາຍ. ກະມີແຕ່ວ່າລູກສິດມີເວລາມື້ໃດ ແຕ່ວ່າມື້ອື່ນ ມື້ຮືນີ້ ສາມມື້ນີ້ ພວກແມ່ທາງພີ້ກະມີບຸນປີໃໝ່ເດີ ມື້ອື່ນແມ່ກະສາມມື້ແມ່ຊິໄປຊ່ອຍທາງວັດເພິ່ນຫັ້ນນະ ວັນອາທິດຫັ້ນ ວັນທີ 19 ຊິໄປຕັກບາດ ຄັນວ່າສິດຫັ້ນລວບລວມລາຄາເທົ່າໃດ ແລ້ວກະບອກແມ່ເດີ. ໂດຍ ໂດຍ ແມ່ ຄ່ານ້ຳມັນ ແມ່ຊິຈ່າຍຄ່ານ້ຳມັນໃຫ້ສິດດອກ ທີ່ວ່າພາເພິ່ນໄປຫັ້ນນະ ເອົາ ແຕ່ວ່າໃນສາມມື້ນີ້ແມ່ຍັງວົນຢູ່ຫັ້ນນະ ຊິເຮັດຈັ່ງໃດນີ້. ເອົາ ມີຫຍັງຊິເວົ້າກັບແມ່ວຽງອີກບໍ່? ຊິບໍ່ລົບກວນເພິ່ນແຫຼະ ຊິວາງກ່ອນ. ບໍ່ມີຫຍັງນະ ມີແຕ່ໃຫ້ແມ່ວຽງຢູ່ດີມີແຮງເດີ ແມ່ວຽງເດີ. ໂອ້ຍ. ເຈົ້າຄືກັນ. ຕັ້ງສະຕິ ສະຕິ ມີສະຕິລູກເອີຍ ຕັ້ງໃຈ ເຈົ້າກໍໄດ້ນະ. ພໍ່ແມ່ຄືກັນ ຄັນໂທເທື່ອໜຶ່ງບໍ່ ໃຫ້ເຈົ້າປາກຂໍ້ຄວາມໄວ້ຢູ່ ຄັນຖ້າວ່າເຈົ້າໂທເທື່ອໜຶ່ງສອງເທື່ອບໍ່ໄດ້ ເຈົ້າຝາກຂໍ້ຄວາມໄວ້ໃຫ້ແມ່ ຢ່າສູ່ໂທຕິດໆ ລາງເທື່ອ 11 12 ໂມງແມ່ກໍນອນໄດ໋ຫັ້ນນະເດີ. ໂດຍ. ເຂົ້າໃຈ ໄດ້ສ່ຳຫັ້ນແຫຼະ ໄດ້ໂຕນ້ອຍໆ ພໍແຕ່ສາກໂຟນໄຕ້ໄຟຫັ້ນ ເອົາແລ້ວສ່ຳຫັ້ນນະ ເຂົ້າໃຈບໍ່ບາດນີ້? ເຂົ້າໃຈບໍ່? ເຂົ້າໃຈ. ໂດຍແມ່. ໂຕນ້ອຍກໍເອົາໄດ້ ເຮັດໄດ້ຊະ. ບໍ່ໄດ້ຈັ່ງລົມກັນເດີແມ່ເດີ ດຽວ. ໂອເຄ ໂອເຄ. ລູກ ອັນ ຂອບໃຈເດີ ໂດຍ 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 ຂອບໃຈແມ່ຄືກັນ ໂດຍ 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 ໂອເຄ ບາຍ. ໂດຍແມ່ ບໍ່ໄດ້ວ່າຫຍັງຮ້າຍຫຍັງເພິ່ນດອກພີ່ນ້ອງ ເອົາແມ່ ຄືຂ້ອຍເວົ້າ ຊຸເຈົ້າລອງກັບໄປພັດທະນາໂຕຊຸເຈົ້າເອງກ່ອນ ຢູ່ໄຮ່ຢູ່ນານະ ຄອກໄກ່ເຮັດແລ້ວບໍ່? ແຖວກໍໄມ້ຜອກໄມ້ໄຜ່ ເຈົ້າເຮັດແລ້ວບໍ່? ເຮັດໄມ້ແລ້ວບໍ່? ຍັງ. ຍັງນອນຢູ່ກັບໄກ່ຄູ່ມື້ ຄູ່ມື້ນີ້ໃກ້ກັນ ໄກ່ຈັບລົງໃສ່ຄອກ ຈັບລົງໃສ່ຄອກຫັ້ນ ນ້ອຍໆຫັ້ນ ໄກ່ມັນຈັກໂຕດຽວນີ້? 50 ນີ້ຈ້ະ. ໄກ່ 50 ໂຕພີ່ນ້ອງ ຄອກນ້ອຍໆໜຶ່ງ. ມັນນອນ ມັນນອນຕົງຫົວຕຽງກໍມີ ນອນນຳໄມ້ນຳຕອກໄປນຳນັ້ນແຫຼະ ບໍ່ນອນຄອກບໍ່ດອກ. ແລ້ວບໍ່ໄດ້ຢາກເຮັດ ຄິດເຮັດຄອກໄກ່ຂະຫຍາຍແມ່ນຫຍັງໃຫ້ມັນຈົບມັນງາມຫວາ? ເພິ່ນບໍ່ພາເຮັດເນາະ. ຮະ? ເພິ່ນບໍ່ພາເຮັດຫວາ? ໃຜບໍ່ພາເຮັດນະ? ຜົວນະ ລາວວ່າ ຊັ້ນນັ້ນກໍມານອນໄດ້ຢູ່ ລາວວ່າ. ໃຜເຮັດຄອກໄກ່ນ້ອຍອັນຕະກີ້ ໃຜເຮັດ? ເຕີ. ຄືບໍ່ຊວນມັນເຮັດຊະ? ຈັກມັນ ບໍ່ໄດ້ຊວນມັນ. ຢາກໄດ້ກໍຕ້ອງເຮັດນຳເດີ ບໍ່ແມ່ນຖ້າແຕ່ຊິຫາຂໍໄດ້ ຕ້ອງເຮັດເອງນຳ ເຮັດນັ້ນເຮັດນີ້. ເພິ່ນກໍຍັງອີ່ຕົນຢູ່ ແຕ່ກັບໄປພັດທະນາຕົວເອງກ່ອນ ກັບໄປພັດທະນາຄອບຄົວຕົວເອງກ່ອນ ໃຫ້ມັນດີຂຶ້ນ ໃຫ້ມັນສົມກັບຢາກໄດ້ ແລ້ວເພິ່ນຈັ່ງຊິໃຫ້. ຖືວ່າເປັນການເຂົ້າໃຈຜິດກັນເດີພີ່ນ້ອງ ເລື່ອງມື້ວານນີ້ກໍບໍ່ແມ່ນເນາະ ເພິ່ນບໍ່ໄດ້ວ່າຊິຊື້ໃຫ້ໂຕໃຫຍ່ ແຕ່ລາວເວົ້າ ລາວມາເວົ້າອະທິບາຍເອງ ເອງລາວເນາະ ເຮົາກໍບໍ່ເຂົ້າໃຈ. ຕັ້ງສະຕິເດີມະນາວເດີ ເມື່ອຢູ່ໄຮ່ຢູ່ນາ ຕັ້ງສະຕິເຮັດວຽກເຮັດງານ ຫາເກັບໄມ້ເກັບຕອກ ຊວນຜົວຊວນໝູ່ເຕີເຮັດຄອກເປັດຄອກໄກ່ ຂະຫຍາຍອອກ. ຖ້າວ່າມີຜູ້ເພິ່ນຊິຊ່ອຍຊິເຮັດໃຫ້ ບາງທີຄັນແມ່ວຽງເພິ່ນບໍ່ໃຫ້ ອາດຊິມີຜູ້ອື່ນໃຫ້ກໍມີ ໂຕໃຫຍ່ ຄັນຢາກໄດ້ໂຕໃຫຍ່ ໃຫ້ຄິດວ່າສິ່ງທີ່ເຮົາຢາກໄດ້ນະ ມັນສົມກັນແລ້ວບໍ່ ກັບການໄປການມາຂອງເຮົາເດີ. ຊິໄປຖາມເບິ່ງໂຕນ້ອຍໃຫ້ ໂຕສາກໂທລະສັບ ແລ້ວກໍເປີດໄຟ. ມີຫຍັງຊິເວົ້າບໍ່ບາດນີ້? ມີແຕ່ໃຫ້ຜູ້ຫຼັກຜູ້ໃຫຍ່ຢູ່ດີມີແຮງຫັ້ນແຫຼະ ເຈັບແຮງໄຂ້ ສາທຸ. ຕອນເຊົ້າກໍຢ່າເພິ່ງວົນຫຼາຍ ຕອນເຊົ້ານະ ຍັງຍາກວຽກ. ໃຫ້ເຮົາໄປນຳບໍ່ ໄປຊື້ນະ ຄຳວ່າ ໄປໃສ? ຄຳວ່າໄປຊື້ນະ. ບໍ່ ບໍ່ໄດ້ໃຫ້ໄປນຳ ຊິຊື້ມາໃຫ້ເອງ. ເຈົ້າຖ້າເອົາຢູ່ນາໂລດເດີ. ຕອນເຊົ້າບໍ່ເພິ່ງ ຂ້ອຍມີວຽກ ຂ້ອຍໂທຫາດອກ ນອກຈາກວ່າເຈົ້າມີວຽກແຫຼະ ມີວຽກທີ່ວ່າຈຳເປັນອີ່ຫຍັງແຫຼະ ຈັ່ງໂທມາ. ຄັນມາຫຼິ້ນແຫຼະ ມັນຍັງຍາກວຽກຍາມເຊົ້າຊີ້ນະ ຊ່ວງຕອນທ່ຽງກ່ອນ. ໂອເຄ ໂອເຄ ຂ້ອຍຊິໄປວຽກກ່ອນນະ. ໄປຢູ່ໄຮ່ຢູ່ນາ ຜູ້ເຮັດວຽກເຮັດງານ ຫາແນວຢູ່ແນວກິນ ຜູ້ໄດ້ຢູ່ກັບຜົວພຸ້ນ. ອອກມາແຕ່ນາພຸ້ນບໍ່ນີ້ນະ? ມາແຕ່ນາ. ຄືມາແຕ່ເຊົ້າແທ້? ອ້າວ ປ້າລາວວ່າຊື້ຜັກບົວໃຫ້ປູກລາວວ່າ ມາແລ້ວບໍ່ມີຜັກບົວນະ. ແລ້ວກໍຄິດວ່າມາແລ້ວຊິໄປຕະຫຼາດບໍ່ນີ້ນະ? ບໍ່ ມາຖາມເບິ່ງ ຄັນວ່າໄປຕະຫຼາດກໍຊິໄປນຳ. ຍັງບໍ່ໄດ້ ຄືເຮົາຕ້ອງຕັ້ງສະຕິກ່ອນ. ປະມານນີ້ ພີ່ນ້ອງເອີຍເນາະ. ເມືອແລ້ວບັດນີ້. ຖ້າເອົາອົບແດ່. ໂອ້ຍ ມະນາວເອີຍເນາະ ເມື່ອຍນຳມະນາວເດ້. ບໍ່ ຢ່າແລ້ວ ໄວ້ເຂົາກິນຊະ ມັນບໍ່ມີຫຼາຍ ໄວ້ເຂົາກິນຊະ. ຈວດເອົາກ່ອນ. ບາງທີແບບນີ້ແຫຼະພີ່ນ້ອງ ທີ່ວ່າແມ່ລາວຮ້າຍນະ. ບໍ່ ມັນບໍ່ຢາກອັນນັ້ນແລ້ວ ມັນບໍ່ໄດ້ເປັນຕາກິນປານໃດແລ້ວ. ທີ່ວ່າແມ່ລາວຮ້າຍ ແລ້ວກະຍາດພີ່ນ້ອງລາວ ບໍ່ວົນ ຫຼືວ່າຈັ່ງໃດ ຂ້ອຍກໍບໍ່ເຂົ້າໃຈຄືກັນເນາະ. ແລ້ວກະຈັກຊິອະທິບາຍຈັ່ງໃດພີ່ນ້ອງເອີຍເນາະ. ປະມານນີ້ ປະມານນີ້ເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ມີຄຳເວົ້າເປັນໝື່ນລ້ານຄຳ ແຕ່ເວົ້າອອກໄປບໍ່ໄດ້ເດີພີ່ນ້ອງເດີ.